ະບາຍດີຕອນເຊົ້າເດີທຸກຄົນ, ມື້ນີ້ເປັນວັນສຸກເນາະ, ທ້າຍອາທິດແລ້ວກໍຊິໄດ້ພັກອີກແລ້ວເນາະ. ມື້ນີ້ອາກາດດີໆທຸກຄົນ, ມີນ້ຳໝອກຕົກແລ້ວໃດ໋, ແຕ່ວ່າຕອນກາງຄືນ ບາງຄືນມັນກໍຍັງມີຝົນຕົກຢູ່ນະ. ດຽວຊິມາຖ່າຍບັນຍາກາດຮອບບ້ານຍາມເຊົ້າໃຫ້ເບິ່ງ. ມັນແສງແດດກຳລັງອອກແລ້ວ, ແຕ່ວ່າເຮົາຕື່ນມື້ເຊົ້ານີ້ປະມານ 6 ໂມງຍັງ 5 ນາທີເນາະ. ຕື່ນຂຶ້ນມາຕາເວັນກຳລັງຈະອອກແລ້ວເນາະທຸກຄົນເນາະ. ກ່ອນອື່ນໝົດຫັ້ນນະ, ຕື່ນຂຶ້ນມາເຮົາກໍໄດ້ມາຕົ້ມນ້ຳອີ່ຫຍັງໃຫ້ແມ່ຕູ້, ແມ່ຕູ້ເພິ່ນຈະແຊ່ນ້ຳອຸ່ນ ແຊ່ຕີນຫັ້ນນະທຸກມື້ ໃຫ້ເລືອດເພິ່ນໄຫຼວຽນດີ, ແລ້ວກໍມາຕົ້ມໝາກກະຈຽບໃຫ້ລາວກິນຈອກໜຶ່ງເນາະ. ທຸກມື້ກະຊິເຮັດແບບນີ້ແຫຼະທຸກມື້ນະ. ແຕ່ວ່າຫຼັງຈາກທີ່ຕົ້ມນ້ຳແລ້ວ ແລ້ວເພິ່ນກໍຍັງຢູ່ໃນຫ້ອງຢູ່ເນາະ, ກະຊິລົງມາເລາະຖ່າຍຮູບ ຖ່າຍພາບບັນຍາກາດສວນຜັກໃຫ້ທຸກຄົນໄດ້ເບິ່ງເນາະ. ຫຼັງຈາກເຮົາມາຖ່າຍຢູ່ທາງຫຼັງບ້ານ ຂ້າງບ້ານ ຮູ້ບໍ່ ສຽງນ້ຳມັນ ປົມນ້ຳຫັ້ນນະ ມັນດັງຫັ້ນນະ, ສະແດງວ່າເພິ່ນຫັ້ນລົງມາຫົດຜັກແລ້ວເດ້ທຸກຄົນ. ທຸກເຊົ້າກະຊິມີປະມານນີ້ແຫຼະເນາະທຸກຄົນເນາະ. ເຮົາຕື່ນມາກ່ອນອື່ນໝົດກະຊິມາຕົ້ມນ້ຳ, ຫຼັງຈາກນັ້ນກະຊິມາຫຸງເຂົ້າ, ລົງມາເລາະເບິ່ງຮອບບ້ານເນາະ, ປ່ອຍໝາອອກໄປທາງນອກ. ອັນນີ້ເພິ່ນມາລະເດ້ນີ້ນະທຸກຄົນ, ເພິ່ນໄປມາລະ, ເພາະວ່າເຮົາຕື່ນມາກ່ອນອື່ນໝົດ ເຮົາມາປ່ອຍເພິ່ນກ່ອນເນາະ, ໄຂຕູ້ແລ້ວກະປ່ອຍເພິ່ນອອກໄປຂີ້ໄປຍ່ຽວທາງນອກກ່ອນ. ໝາກຖົ່ວກະເລີ່ມງາມໆທຸກຄົນ, ງາມລະໃດ໋. ອັນນີ້ເຮົາປູກໄດ້ 3 ອາທິດໜຶ່ງ, ເຮົາກໍບໍ່ໄດ້ຫົດອີ່ຫຍັງຫຼາຍເດ້ທຸກຄົນ, ເຮົາຫົດສະເພາະແຕ່ຈຸລິນຊີສັງເຄາະແສງເນາະ. ຜັກບົ້ງກໍງາມຄືກັນເນາະ, ເພາະວ່າແມ່ຕູ້ໃສ່ຝຸ່ນ. ອັນນີ້ຊື້ຂີ້ງົວມາສີ່ເປົາ ກໍໃສ່ຈົນໝົດເລີຍ. ນີ້ແຫຼະທຸກຄົນ, ບັນຍາກາດຮອບບ້ານຍາມເຊົ້າເນາະ, ກໍຊິປະມານນີ້ທຸກຄົນ. ອັນນີ້ເບ້ຍຜັກສະຫຼັດທີ່ເຮົາກ້າໄວ້. ນອກຈາກນັ້ນ ຜັກຢູ່ໃນຮາວທີ່ເຮົາປູກນະທຸກຄົນ ກະເລີ່ມງາມລະທຸກຄົນ. ມັນກະເລີ່ມແບບວ່າ ຜັກຫົມອີ່ຫຍັງຫັ້ນນະ ມັນກະເລີ່ມງາມ, ແຕ່ວ່າເຮົາຊິບາມື້ຫົດ, ເຮົາບໍ່ໄດ້ຫົດທຸກມື້ເນາະທຸກຄົນເນາະ, ຢູ່ໃນຮາວນະ, ເພາະວ່າຫົດລະມັນບໍ່ໄດ້ຖືກແດດນະ, ດິນມັນກະຈະບໍ່ແຫ້ງປານໃດ. ອັນນີ້ເປັນຜັກບົ້ງ, ແມ່ຕູ້ກະຫົດຜັກທຸກມື້ເລີຍທຸກຄົນ. ເຊົ້າແລງ ເຊົ້າສວຍແລງລະ ລາວຫົດມື້ໜຶ່ງສາມເທື່ອ. ພໍມີອັນເຮັດເນາະທຸກຄົນເນາະ, ແຕ່ວ່າຖ້າມັນອັນນັ້ນກະຊິປ່ຽນສາຍຢາງ ທີ່ວ່າມັນສະດວກກວ່ານີ້, ມີຝັກບົວນະ, ແຕ່ວ່າໃຫ້ສາມີມາກ່ອນ. ນີ້ແຫຼະຜັກໃນຮາວເຮົາເນາະທຸກຄົນເນາະ. ອັນນີ້ເປັນຜັກປັງກະງາມໆ, ວ່າຊິເກັບໄປການມື້ເຊົ້ານີ້ກະລືມ ບໍ່ທັນ, ບໍ່ແມ່ນວ່າລືມດອກທຸກຄົນ. ສຳລັບຄລິບນີ້ກະຊິມີເທົ່ານີ້ແຫຼະທຸກຄົນ, ມີໃຫ້ມາເບິ່ງເທົ່ານີ້ແຫຼະ. ເຮົາກະຊິເກັບຜັກບົ້ງໜ້ອຍໜຶ່ງເນາະ, ເພາະວ່າມີຄົນສັ່ງປະມານ 20 ພັນນີ້ແຫຼະ, ເກັບໜ້ອຍໜຶ່ງໄປໃຫ້ເຂົາເຈົ້າເນາະ. ບາຍບາຍ.